ວິດີໂອນີ້ນຳພາໂດຍທ່ານອາຈານ ປາວີ ສຸວັນນະວົງ. ຈຸດປະສົງແມ່ນເພື່ອໃຫ້ຄິດໄລ່ໄດ້ໄວ ແລະ ປະຢັດເວລາ. ວິດີໂອນີ້ນຳສະເໜີໂດຍ ທ້າວ ຈາ ສົງຈໍ ຄະນະສຶກສາສາດ ຄູຟີຊິກສາດ ປີ 1. ສະບາຍດີ, ມື້ນີ້ເຮົາຊິມານຳສະເໜີກ່ຽວກັບການຄິດໄລ່ວົງຈອນໄຟຟ້າເນາະ ເພື່ອໃຫ້ສະດວກສະບາຍ ແລະ ກະເພື່ອໃຫ້ປະຢັດເວລາຂອງເຮົາໃນເວລາເສັງ. ເພາະວ່າວົງຈອນໄຟຟ້າໂດຍປົກກະຕິແລ້ວມີສອງແບບເນາະ ຄືຕໍ່ລຽນ ແລະ ຕໍ່ຂະໜານ. ຊັ້ນຕາມບົດຮຽນຂອງການຊອກຫານີ້ ຖ້າວ່າຕໍ່ລຽນເຮົາເອົາໄດ້ R ລວມນີ້ເທົ່າກັບ R1 ບວກ R2 ບວກ R3. ຊັ້ນເຮົາເບິ່ງເລີຍ 4 4 ບວກ 4 ບວກ ຊັ້ນມັນຈະເທົ່າກັບ 12 ໂອມແມ່ນບໍ່? ແຕ່ວ່າເຮົາໄດ້ນຳໃຊ້ ເພາະວ່າໃນເມື່ອທີ່ເຮົາເຫັນວ່າເທົ່າກັນ ຊັ້ນເຮົາເອົາ R ລວມນີ້ເທົ່າກັບ ເຮົານັບບອກໄຟຟ້າເລີຍ ເຮົານັບກ່ຽວກັບຄວາມຕ້ານເລີຍ ໜຶ່ງ ສອງ ສາມ ມີສາມບອກ ເຮົາຈະເອົາສາມຄູນໃຫ້ກັບຄວາມຕ້ານຕົວໃດຕົວໜຶ່ງ ຄືຄູນສີ່ ເຮົາຈະໄດ້ 12 ແມ່ນບໍ່? ຊັ້ນເຮົາຈະເຫັນວ່າມັນຄືກັນ. ຊັ້ນໃນເມື່ອເວລາທີ່ເຮົາເສັງ ເຮົາຢາກໄດ້ຄຳຕອບໄວ ຊັ້ນເຮົາຈະໃຊ້ວິທີນີ້ເນາະ ແລະ ເຮົາມາເບິ່ງວິທີການທີ່ວ່າວົງຈອນໄຟຟ້າຕໍ່ຂະໜານ. ເຮົາຮູ້ວ່າຫຼັກການຕາມປົກກະຕິແລ້ວ ຫຼັກການຈະເປັນໜຶ່ງສ່ວນ R ລວມ ເທົ່າກັບໜຶ່ງສ່ວນ R1 ບວກໜຶ່ງສ່ວນ R2 ບວກໜຶ່ງສ່ວນ R3. ຊັ້ນເຮົາແທນຄ່າເລີຍ ໜຶ່ງສ່ວນ R ລວມ ໜຶ່ງສ່ວນໃຫ້ກັບຫົກ ບວກໜຶ່ງສ່ວນຫົກ ບວກໜຶ່ງສ່ວນຫົກ R ລວມຈະເທົ່າກັບ ຄູ່ຄືກັນຈະເອົາທີດຽວ ແລະ ທັງສອງບວກກັນ. ຖ້າເຮົາຖອນ R ລວມຈະເທົ່າກັບຫົກຫານສາມ ເທົ່າກັບ 2 ໂອມແມ່ນບໍ່? ແຕ່ວ່າໃນເວລາທີ່ເຮົາເສັງ ເຮົາບໍ່ຈຳເປັນຈະໄລ່ຕາມຂັ້ນຕອນ, ເຮົາສາມາດໃຊ້ວິທີການທີ່ວ່າ ເຮົາເອົາ R ລວມນີ້ເທົ່າກັບ ເຮົານັບເບິ່ງວ່າມີສາມບໍ່ ຫຼືວ່າມີສາມຄວາມຕ້ານ ໜຶ່ງ ສອງ ສາມ ເຮົາເອົາຄວາມຕ້ານນີ້ຫານໃຫ້ກັບສາມເລີຍ ຊຶ່ງວ່າ R ນີ້ເທົ່າກັບຫົກຫານສາມ. ເຮົານັບເບິ່ງຄວາມຕ້ານ ໜຶ່ງ ສອງ ສາມ ມີສາມຄວາມຕ້ານ ເຮົາຈະຫານສາມເລີຍ ອອກສອງ ສະແດງວ່າມັນອອກຄືກັນ. ສະນັ້ນເຮົາຕ້ອງໃຊ້ວິທີນີ້ເພື່ອຄຳນວນຫາຄຳຕອບຢ່າງໄວ ເພື່ອປະຢັດເວລາໃນການຄິດໄລ່. ວິດີໂອນີ້ເນາະ ເຊິ່ງສາມາດນຳໃຊ້ໃນການທີ່ວ່າໃນເມື່ອທີ່ເຮົາເສັງ ຫຼືວ່າກວດກາ ໂດຍເປັນຄຳຖາມປະລະໄນເນາະ ເຮົາບໍ່ຈຳເປັນທີ່ຈະຕ້ອງໄລ່ຕາມຂັ້ນຕອນເນາະ ເຮົາໄລ່ແບບນີ້ເລີຍເພື່ອປະຢັດເວລາຂອງເຮົາ.